ເຮັດກ່ອນ ດຽວອ້າຍສຳພາດອີກແດ່ຈັກໜ່ອຍ. ສະບາຍດີ. ສະບາຍດີ. ມີ FC ຖາມຫານ້ອງແກ້ວວ່າ ເປັນຫຍັງນ້ອງແກ້ວຄືບໍ່ລົງຄລິບ ຄືບໍ່ເຫັນລົງຄລິບຫັ້ນນະ. ຢາກມາໃຫ້ຄຳຕອບເລີຍ ທັງໆທີ່ວ່າໄປປະເທດໄທກໍບໍ່ເຫັນຖ່າຍຄລິບ ມາລາວກໍບໍ່ເຫັນຖ່າຍຄລິບ. ບໍ່ໄດ້ຖ່າຍແລ້ວ. ບໍ່ໄດ້ຖ່າຍແລ້ວເນາະ. ເຊົາຖ່າຍແລ້ວ. ໂອ້ ເພິ່ນເຊົາຖ່າຍຄລິບເລີຍພີ່ນ້ອງເນາະ. ມື້ນີ້ຊິໄປໃສມື້ນີ້? ມື້ນີ້ຊິໄປສອນເນາະພີ່ນ້ອງ. ໂອ້ ໄປສອນ ໄປສອນກຸ້ງພີ່ນ້ອງເນາະ. ແມ່ນ. ດຽວໄປເບິ່ງການໃຊ້ຊີວິດພີ່ນ້ອງຂອງຊາວລາວ ກັບຈາກປະເທດໄທພີ່ນ້ອງ ວ່າຈະແຕກຕ່າງກັນຫຼືບໍ່ຄັບພີ່ນ້ອງເນາະ. ດຽວໄປເບິ່ງເລີຍ. ເຄີຍໄປໄທພີ່ນ້ອງ ເຄີຍໄປຢູ່ແຖວໃດເກາະ? ແຖວເຂດນົນທະບູລີ ບາງບົວທອງ. ໂອ້ ລາມອິນທາ. ລາມອິນທາ. ແລ້ວກະແຖວຊົນບູລີ. ຊົນບູລີ. ຖ້າມີຜູ້ບ່າວໄທມາມັກນີ້ເຕັມໃຈຢູ່ບໍ່? ເຕັມໃຈ. ໂອ້ ເຕັມໃຈພີ່ນ້ອງເນາະ ມັກຜູ້ບ່າວໄທຫຼາຍ. ນອນນຳບວດນອນນຳເຕັມໃຈ. ນີ້ແຫຼະຄັບພີ່ນ້ອງເນາະ ຊາວລາວ ປຶ້ມໃນຜູ້ບ່າວໄທຫຼາຍ. ມັກສຸດໆ ຜູ້ບ່າວໄທນີ້ມັກນຳອີ່ຫຍັງ? ສະບາຍດີ. ຮະ? ສະຫວັດດີ. ມັກນຳອີ່ຫຍັງ? ພໍ່ແມ່ພີ່ນ້ອງ. ພີ່ນ້ອງ ພີ່ນ້ອງ ຫຼັງຈາກນ້ອງແກ້ວກັບມາຈາກປະເທດໄທພີ່ນ້ອງເນາະ ກໍມີ FC ຖາມຫາຫຼາຍພີ່ນ້ອງເນາະ ວ່ານ້ອງແກ້ວໄປໃສ ຄືວ່າງຽບແທ້ພີ່ນ້ອງ ຄືວ່າບໍ່ເຫັນລົງຄລິບເນາະ. ຫຼັງຈາກເພິ່ນໄປຢູ່ໄທແລ້ວກໍມາຢູ່ລາວພີ່ນ້ອງ. ມື້ນີ້ວ່າເອິກຊິມາໃຫ້ຄຳຕອບເລີຍພີ່ນ້ອງເນາະ ວ່ານ້ອງແກ້ວນີ້ເພິ່ນເປັນຫຍັງເນາະພີ່ນ້ອງ ຈຶ່ງວ່າບໍ່ໄດ້ລົງຄລິບເນາະ. ດຽວໄປເບິ່ງນ້ອງແກ້ວເລີຍພີ່ນ້ອງເນາະ ເພິ່ນມາຫຼິ້ນນຳນ້ອງອຳກັບນ້ອງຕາຍສາວລາວພີ່ນ້ອງ. ຍ່າງກ່ອນ ຕອນນີ້ກໍກຳລັງຍ່າງອອກໄປເມືອນາພີ່ນ້ອງເນາະ. ດຽວນ້ອງແກ້ວຢຸດກ່ອນພີ່ນ້ອງ ຢຸດ ໂອ້ຍ ຢຸດ ຢຸດກ່ອນນາງຄາວໜຶ່ງ ຢຸດກ່ອນ ດຽວອ້າຍສຳພາດອີກແດ່ຈັກໜ່ອຍ. ສະບາຍດີ. ສະບາຍດີ. ມີ FC ຖາມຫານ້ອງແກ້ວວ່າ ເປັນຫຍັງນ້ອງແກ້ວຄືບໍ່ລົງຄລິບ ຄືບໍ່ເຫັນລົງຄລິບຫັ້ນນະ. ຢາກມາໃຫ້ຄຳຕອບເລີຍ ທັງໆທີ່ວ່າໄປປະເທດໄທກໍບໍ່ເຫັນຖ່າຍຄລິບ ມາລາວກໍບໍ່ເຫັນຖ່າຍຄລິບ. ບໍ່ໄດ້ຖ່າຍແລ້ວ. ບໍ່ໄດ້ຖ່າຍແລ້ວເນາະ. ເຊົາຖ່າຍແລ້ວ. ໂອ້ ເພິ່ນເຊົາຖ່າຍຄລິບເລີຍພີ່ນ້ອງເນາະ. ມື້ນີ້ຊິໄປໃສມື້ນີ້? ມື້ນີ້ຊິໄປສອນເນາະພີ່ນ້ອງ. ໂອ້ ໄປສອນ ໄປສອນກຸ້ງພີ່ນ້ອງເນາະ. ແມ່ນ. ດຽວໄປເບິ່ງການໃຊ້ຊີວິດພີ່ນ້ອງຂອງຊາວລາວ ກັບຈາກປະເທດໄທພີ່ນ້ອງ ວ່າຈະແຕກຕ່າງກັນຫຼືບໍ່ຄັບພີ່ນ້ອງເນາະ. ດຽວໄປເບິ່ງເລີຍ. ນີ້ກໍເປັນຊາວລາວອີກໜຶ່ງຄົນພີ່ນ້ອງ. ສະບາຍດີ. ສະບາຍດີ. ຊື່ຈັ່ງໃດນີ້? ຊື່ອຳ. ໂອ້ ຊື່ອຳ. ມີແຟນແລ້ວບໍ່? ຍັງ. ຍັງໂສດ? ແມ່ນ. ມື້ນີ້ດຳນາບໍ່ນີ້ ເຮັດຫຍັງນີ້? ຫຼົກກ້າ. ມັກຢູ່ບໍ່ຜູ້ບ່າວໄທ? ຜູ້ບ່າວໄທວ່າຢາກມາຫຼົກກ້າ ມາດຳນາຊ່ອຍນີ້ ມັກຢູ່ບໍ່? ມັກເບິດ. ໂອ້ ມັກເບິດພີ່ນ້ອງເນາະ. ອາຍຸ 64 ໄດ້ບໍ່ຜູ້ບ່າວໄທ? ຮະ? ຜູ້ບ່າວໄທອາຍຸສ່ຳ 64 ຫຼືວ່າ 28 ໄດ້ບໍ່? 28 ໄດ້. ໂອ້ ໄດ້ເບິດພີ່ນ້ອງເນາະ. ກໍຄືສາວລາວ ນ້ອງອຳພີ່ນ້ອງ ໄດ້ເບິດເພິ່ນວ່າຜູ້ບ່າວໄທພີ່ນ້ອງເນາະ. ດຽວໄປຖາມນ້ອງແກ້ວກ່ອນ ມັກບໍ່ຜູ້ບ່າວໄທ? ນ້ອງແກ້ວໄດ້ມັກບໍ່ຜູ້ບ່າວໄທ? ມັກ. ໂອ້ 64 ໄດ້ບໍ່? ໄດ້. ໄດ້ຄືກັນ. ຂ້ອຍເອົາ 164. ນ້ອງຕາຍໄດ້ມັກບໍ່ຜູ້ບ່າວໄທ? ສະບາຍດີພີ່ນ້ອງ ມັກ ມັກ ມັກສຸດຫົວໃຈ. ມັກສຸດຫົວໃຈເລີຍພີ່ນ້ອງເນາະ. ຄືມື້ນີ້ຊິພາກັນໄປໃສນີ້? ຊິໄປສອນກຸ້ງ ສອນ ຊິໄປສອນກຸ້ງ. ພີ່ອຳ ພີ່ອຳ ອຳ ຊິຖ່າຍຄລິບລູກ. ໂອ້ ມາຍກອດ ຫອຍ. ລຳເອົາເບິດບໍ່ນີ້ນານີ້ ຫຼືວ່າບ້ານເອົານີ້? ລຳເຂົາໃຫ້. ເຮັດຮອດໃສນີ້? ເດ້ ບໍ່ລົດ ມາ ເອົາມາເລີຍ. ໂອ້ ພີ່ນ້ອງເນາະ ໜ້າຢູ່ເບິດເນາະ. ນ້ອງແກ້ວນີ້ເປັນມວຍເດີພີ່ນ້ອງເດີ. ເພິ່ນເປັນມວຍໄທ ສົງໄສເພິ່ນເບິ່ງມວຍໄທຫຼາຍພີ່ນ້ອງເນາະ ກໍເລີຍວ່າ ນີ້ ຕີກັນແລ້ວພີ່ນ້ອງ. ເອົາເບິ່ງ ນ້ອງແກ້ວກັບນ້ອງຕາຍເບິ່ງ ຊົງມວຍໄທເບິ່ງ. ຕອນນີ້ພາເບິ່ງມວຍໄທພີ່ນ້ອງ. ເຈົ້າກໍເປັນບໍ່ມວຍໄທ? ບໍ່ ເຂົາບໍ່ເປັນພະຍາດ. ດຳນາກັບໃຜຊະ? ຫຼົກກ້າຜູ້ດຽວ. ຫຼົກກ້າຜູ້ດຽວ. ແມ່ນ. ດຽວອ້າຍຂໍສຳພາດແດ່ຈັກໜ່ອຍ. ມີນ້ອງອ້ຳນີ້ພີ່ນ້ອງເນາະ ເພິ່ນເຄີຍໄປໄທພີ່ນ້ອງ. ເຄີຍໄປຢູ່ແຖວໃດເກາະ? ແຖວເຂດນົນທະບູລີ ບາງບົວທອງ. ໂອ້ ລາມອິນທາ. ລາມອິນທາ. ແລ້ວກະແຖວຊົນບູລີ. ຊົນບູລີ. ຖ້າມີຜູ້ບ່າວໄທມາມັກນີ້ເຕັມໃຈຢູ່ບໍ່? ເຕັມໃຈ. ໂອ້ ເຕັມໃຈພີ່ນ້ອງເນາະ ມັກຜົວໄທຫຼາຍ. ນອນນຳຜົວນອນນຳເຕັມໃຈ. ນີ້ແຫຼະຄັບພີ່ນ້ອງເນາະ ສາວລາວ ປຶ້ມໃນຜູ້ບ່າວໄທຫຼາຍ ມັກສຸດໆ ຜູ້ບ່າວໄທນີ້ມັກນຳອີ່ຫຍັງ? ສະບາຍດີ. ສະຫວັດດີ ມັກນຳອີ່ຫຍັງ? ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງ ບໍ່ຈັກຄືກັນເນາະພີ່ນ້ອງ. ມາພີ່ນ້ອງແກ້ວ ບໍ່ຈັກຄືກັນ. ມ່ວນບໍ່ໄປ ເຄີຍໄປໄທ? ມ່ວນ. ໂອ້ ຢາກໄປອີກບໍ່? ຢາກໄປອີກຢູ່ດອກ. ຢາກໄປອີກຢູ່ດອກ ຄືພີ່ນ້ອງເນາະ ຢາກຝາກເຖິງຫຍັງຜູ້ບ່າວໄທ? ຈັກຄືກັນ ບໍ່ຈັກ ບໍ່ຈັກຄືກັນເນາະ. ນ້ອງອຳເພິ່ນຍັງອາຍພີ່ນ້ອງເນາະ ເພິ່ນບໍ່ເຄີຍເຂົ້າກ້ອງປານໃດ. ເພິ່ນວ່າຖ້າວ່າມີຜູ້ບ່າວໄທມາຈີບ ຫຼືວ່າຜູ້ບ່າວໄທມາມັກພີ່ນ້ອງ ເພິ່ນເຕັມໃຈ 100% ພີ່ນ້ອງເນາະ. 64 ກໍຮັບໄດ້ 28 ກໍຮັບໄດ້ແມ່ນບໍ່? ໂດຍ ແມ່ນ. ໂອ້ ໄດ້ເລີຍພີ່ນ້ອງເນາະ. ນີ້ແຫຼະຄັບພີ່ນ້ອງ ສຳລັບຜູ້ໃດຢາກຈີບກໍສາມາດທັກຄອມເມັນເຂົ້າມາໄດ້ຄັບພີ່ນ້ອງເນາະ ທາງຊ່ອງຢູທູບບ່າວເອິກລາວໃຕ້ພີ່ນ້ອງ. ນ້ອງອຳຍັງໂສດຢູ່ເດີນີ້ ເພິ່ນເຮັດນາຜູ້ດຽວພີ່ນ້ອງເນາະ. ຫຼັງຈາກກັບມາຈາກປະເທດໄທພີ່ນ້ອງ ມາໃຊ້ຊີວິດໃນລາວກໍຊິປະມານນີ້ແຫຼະຄັບ. ໄປໃສສະເບີດ ເວລາໄປໃສສະ ຄືວ່າດຳນາຄົນດຽວ? ໄປເຮືອນດີ. ໂອ້ ໄປເຮືອນດີ. ໂອ້ ນາເພິ່ນພີ່ນ້ອງ ເຮັດນາແຊງ ນາປີກໍເຮັດຄືກັນ. ຜູ້ບ່າວໄທກໍເຮັດບໍ່? ເຮັດຄືກັນ. ຜູ້ບ່າວໄທກໍເຮັດຄືກັນພີ່ນ້ອງ. ດຽວໄປເບິ່ງສາວລາວພີ່ນ້ອງເນາະ ນ້ອງແກ້ວເພິ່ນວ່າໃຊ້ຊີວິດຢູ່ໃນລາວພີ່ນ້ອງ ກໍຊິປະມານນີ້ແຫຼະຄັບພີ່ນ້ອງເນາະ. ຢູ່ທົ່ງໄຮ່ທົ່ງນາເຮົາ ມາກໍມີ ນ້ອງຕ່າຍເດ້ ຢາກໄປຢູ່ບໍ່ເມືອງໄທ? ໂອ້ຍ ຢາກໄປຫຼາຍພີ່ນ້ອງ ບໍ່ທັນມີເງິນຄ່າລົດ. ໂອ້ ຖ້າວ່າມີຄົນຝາກມາໃຫ້ນີ້ໄປບໍ່? ໂອ້ຍ ໄປແລ້ວເນາະ. ໂອ້ ພີ່ນ້ອງເນາະ ຝາກມາແມ່ຈັກມື້ໜຶ່ງນີ້ຮອດໄທປຸດພຸ້ນແຫຼະ. ສາວລາວ ນ້ອງແກ້ວຍັງໂສດຢູ່ບໍ່? ບໍ່ທັນເຮັດບັດສະປອດ. ໂສດຄືເກົ່າເດີພີ່ນ້ອງ. ໂສດຄືເກົ່າພີ່ນ້ອງ. ມັກຜູ້ບ່າວໄທ ຄິດຈັ່ງໃດກັບຜູ້ບ່າວໄທ ຖ້າວ່າມີຜູ້ບ່າວໄທມາຈີບ? ຄິດຢາກຮ່ວມນອນນຳ. ຢາກນອນນຳຜູ້ບ່າວໄທ. ນີ້ແຫຼະຄັບພີ່ນ້ອງເນາະ. ກະເວົ້າຫຼິ້ນເກມອີ່ຫຼີເດ້. ຫຼິ້ນເກມອີ່ຫຼີ. ກະມັກຫັ້ນແຫຼະ ຄັນເພິ່ນມັກເຮົານະ. ໂອ້ ຊິມາສອນຢູ່ນີ້ນີ້ບໍ່? ແມ່ນໆ ຊິໄປສອນນ້ອງພີ່ນ້ອງ. ວ້າ ພີ່ນ້ອງ ນີ້ກໍເປັນນາແຊງເນາະ. ສາວລາວເດີ. ຕາຍ ຊິມາສອນໃຫ້ເບິ່ງພີ່ນ້ອງເນາະ. ແນວນີ້ກໍຍັງເຮັດ ເຮັດບໍ່ຄືເຫັນໃຈພໍ່ແມ່ປະຊາຊົນ. ນີ້ແຫຼະຄັບພີ່ນ້ອງ ຫຼັງຈາກກັບມາຈາກປະເທດໄທ ໄປສອນເລີຍ. ມວຍໄທພີ່ນ້ອງ ເວົ້າມວຍໄທ ມວຍໄທ ມວຍໄທມື້ນີ້. ດຽວຊິກຳມະການ ເອົາ ບໍ່ຕ້ອງຢ້ານຕິ ເອົາ ບໍ່ຕ້ອງຢ້ານ ເອົາ. ບໍ່ນະ ມັນເປື້ອນໂສງາມຂ້ອຍດີ ອ້າຍຂ້ອຍຊື້ມາໃຫ້. ມັນຊ່ອງນ້ອງເສຍຈະໄດ້ທີ່ແກ້ໂສອອກ. ໂອ້ ມັນຖືຂີ້ຕົມໝົດເລີຍນີ້. ນ້ອງແກ້ວເຮັດແນວນີ້ ນ້ອງຊາຍເທາະ. ຕົວຫວານໆນະ. ເອົາ ມັມ ມັມ. ໄປນ້ອງແກ້ວ ດຽວພາຍ່າງເບິ່ງທົ່ງນາແດ່ຈັກໜ່ອຍ. ໄປ ຫຼັງຈາກກັບມາແຕ່ໄທ ພີ່ດຽວມາທາງນີ້. ເອົາຊະແລ້ວ ໄປຫານ້ອງອຳ ໄປ ໄປ. ຫຼັງຈາກກັບມາແຕ່ໄທ. ນີ້ແຫຼະຄັບພີ່ນ້ອງເນາະ ຫຼັງຈາກກັບມາແຕ່ໄທກໍຊິປະມານນີ້ ຊີວິດສາວລາວ. ບ່າວເອິກນີ້ ໃສໄດ້ແຍງ ມີແລ້ວບໍ່ໄດ້ແຍງ? ບໍ່ເຫັນວ່າຈະຂີ່ລົດເຂົ້າມາຫາ ບໍ່ເຫັນແຍງວ່າຕິ. ໃສ ພາໄປເບິ່ງແດ່ ບໍ່ເຫັນ. ໄປອ້ຳ ໄປອ້ຳ ມາຖ່າຍກູອ້ຳ. ໄປ ນ້ອງອ້ຳຍ່າງ. ຂ້ອຍຊິດົກກະນີ້ເດີ. ໄປ ນ້ອງອ້ຳນີ້ ໂອ້ ມັກຜູ້ບ່າວໄທຫຼາຍ. ເຮັດໂຕນີ້ບໍ່ໄດ້ມັດບໍ່ຊິນີ້? ບໍ່ໄດ້ອ້ຳ. ອ້ຳ ກູໃສ່ແດ່. ໃສ່ອັນນີ້ເອົາບໍ່? ອີ ຂີ້ໄກ່ມັນກໍບໍ່ໄດ້ອອກຈາກອີອ້ຳ. ຊິໄດ້ອີຫຍັງວະ ອ້ຳຊື້. ເອົາ ເອົາ ໄປໄດ້ແກ້ວໄປດູ. ເອົາ ສາມຈ່າຍ ກູຊິໄປດົກກັນອີກ. ໄປເບິ່ງ ໄປດົກກະເບິ່ງຫາ. ໄປທາງໜຶ່ງເດີ. ຕອນນີ້ນ້ອງຕ່າຍກຳລັງຊິລົງດົກເດີພີ່ນ້ອງ. ມາຕິເດ ຊິດົກກະຊ່ອຍ. ມັນແຈະຢູ່ບໍ່? ເອົາຖ່າຍ ມາ ມາພີ່ນ້ອງ ດົກກະ. ໂອ້ຍ ຕາມ່ວນ. ມາ ມາ ໂຫ ມາຊ່ອຍມັນເບິດນີ້. ໄປດົກ ໄປດົກກະເລີຍ. ຍ່າງໄດ້ຢູ່ ວ່າມັນຊິແລ້ວ ມາຊ່ອຍມັນ ໄປດົກ ສອງໄຮ່ມັນດອກ ສອງມື້ ສອງມື້ ສີ່ມື້ ສີ່ມື້ ຫ້າມື້ ເຖິງໄຮ່ໜຶ່ງເຈັດ. ພາມາເບິ່ງສາວລາວພີ່ນ້ອງເນາະ ດົກກະ. ທີ່ເພິ່ນຊິເປເດ້. ບໍ່ໄດ້ ເພາະວ່າກ້າມັນອ່ອນ. ລົກຢູ່ໃສລະນີ້? ນີ້ແຫຼະຄັບພີ່ນ້ອງເນາະ ຊີວິດຊາວລາວຫຼັງຈາກກັບຈາກໄທພີ່ນ້ອງ ກໍຊິປະມານນີ້ ໃຊ້ຊີວິດກໍຄືເຮັດໄຮ່ເຮັດນາພີ່ນ້ອງ ຢູ່ຕາມທົ່ງໄຮ່ທົ່ງນາເນາະ ອາດຊິບໍ່ມີໝ່ອງຫຼິ້ນໝ່ອງທ່ຽວພີ່ນ້ອງເນາະ ອາດຊິບໍ່ມີຜັບມີບາ ມີໄຟແສງສີຄືປະເທດໄທ ແຕ່ວ່າຊາວລາວກໍໃຊ້ຊີວິດໃນລາວກໍແບບພໍພຽງພີ່ນ້ອງ. ຖ້າຖາມວ່າຍັງຮັກປະເທດໄທຫຼືບໍ່ ຊາວລາວຕອບໄດ້ເລີຍວ່າ ຢາກໄປປະເທດໄທຫຼາຍພີ່ນ້ອງ ຢາກໄປເຫັນຄວາມຮຸ່ງເຮືອງຈະເລີນສີວິໄລຢູ່ທີ່ປະເທດໄທເນາະ. ນີ້ກໍເປັນນານ້ອງອຳ ນ້ອງຕ່າຍກັບນ້ອງແກ້ວເພິ່ນມາຫຼົກກ້າ ຫຼືວ່າຊິມາສອນຊ່ອຍນ້ອງອຳເນາະ. ຖ້າ FC ຊາວໄທຍັງມັກສາວລາວກໍສາມາດຄອມເມັນເຂົ້າມາໄດ້ພີ່ນ້ອງເນາະ ເພາະວ່າຍັງໂສດ ສາວລາວຍັງໂສດພີ່ນ້ອງ ຍັງຕ້ອງການເນື້ອຄູ່. ພຽງແຕ່ຢ່າຫຼອກຜູ້ບ່າວໄທກະພໍໃຈເນາະພີ່ນ້ອງເນາະ. ກໍໂອເຄຄັບພີ່ນ້ອງ ສຳລັບຄລິບນີ້ເອິກກໍຊິມີພຽງສ່ຳນີ້ເດີເນາະ. ດຽວ EP ໜ້າຕໍ່ໄປພີ່ນ້ອງຈະພາໄປເບິ່ງສາວລາວສອນກຸ້ງພີ່ນ້ອງ ຢູ່ທີ່ແຄມໜອງພີ່ນ້ອງ. ສຳລັບມື້ນີ້ເອິກຂໍຕົວລາໄປກ່ອນ ພໍ້ກັນໃໝ່ EP ໜ້າພີ່ນ້ອງເນາະ. ສະບາຍດີ ສະຫວັດດີຄັບຜົມ ພໍ້ກັນໃໝ່ເດີ ບາຍບາຍ.